ນີ້ຈະເປັນໝາກ ເອີຍ ກະຕາກກະດູ ນີ້ ໂຕນີ້ເປັນໝາກກະບົກ ອັນແງ່ມຕີນຄວາຍອີກແລ້ວພີ່ນ້ອງ. ສະບາຍດີພີ່ນ້ອງສູ່ຜູ້ສູ່ຄົນ, ມື້ນີ້ກ້າຈະພາທຸກຄົນມາຝ້າໝາກກະບົກເນາະພີ່ນ້ອງເນາະ. ຮອດເດືອນ ຍາມເດືອນ 11 12 ແລ້ວ ໝາກກະບົກແຫ້ງແລ້ວເນາະ, ກໍຄືງົວນະໄປເອົາໝາກກະບົກເນາະ, ກໍຄືມັນໄປກິນຢູ່ຕົ້ນມັນ ແລ້ວກະມັນຈະມາຄາຢູ່ໃນຄອກໃນຫຼັກເນາະ. ນີ້ໝາກກະບົກເຕັມເລີຍນີ້ພີ່ນ້ອງ, ແລ້ວເຮົາກໍຈະມາຜ່າມື້ນີ້. ອຸປະກອນເຮົາກໍຄືກະຕ່າໂຕນີ້ ເຮົາໃສ່ໝາກກະບົກ, ໂຕນີ້ກໍຄືຈະເປັນຂຽງ ເຮົາຈະຮອງຜ່າໝາກກະບົກຫັ້ນອີກພີ່ນ້ອງ. ນີ້ ຝ້າພ້ອມ. ມື້ນີ້ເອົາບໍ່ຫຼາຍ, ຂ້ອຍຈະເອົາເຕັມກະຕ່ານີ້ ແລ້ວກໍຈຶ່ງຄ່ອຍເມືອ ຝ້າເມືອຂົ້ວກິນກັບເຂົ້າພີ່ນ້ອງເອີຍ. ມາຝ້າກັນເລີຍພີ່ນ້ອງ. ນີ້ ຮອດຍາມເດືອນນີ້ແຫຼະ ມັນແຫ້ງແລ້ວ, ມັນແຫ້ງແລ້ວ ແລ້ວກະມັນຈະຝ້າງ່າຍແດ່. ໝາກກະບົກບໍ່ອຶດພີ່ນ້ອງເອີຍ. ຄັນໂຕນີ້ຍັງເປັນບ່ອນຜູກງົວໂຕດຽວໜຶ່ງເນາະ, ພຸ້ນແບບແຖວທາງຂ້າງອີກ ບັກຫຼາຍໆໜຶ່ງ ໝາກກະບົກກອງລຽນໆຢູ່. ໂຕນີ້ເປັນໝາກກະບົກ ໝາກກະບົກຕີນງົວ ໝາກກະບົກຕີນງົວຕີນຄວາຍແຫຼະ. ໝາກກະບົກກໍຈະມີສອງແບບເນາະ, ກໍຄືໝາກກະບົກແບບໜຶ່ງຫັ້ນຈະເປັນໃນຈັ່ງຊີ້ ນີ້ຈະເປັນໃນແບບນີ້ແບບໜຶ່ງ, ແລ້ວກໍໂຕນີ້ກໍຈະເປັນອັນເປັນແງ່ມແນວນີ້ເນາະ, ບ້ານເຮົາເອີ້ນໝາກກະບົກຕີນງົວຕີນຄວາຍ ພີ່ນ້ອງ. ນີ້ກໍບໍ່ຍາກປານໃດພີ່ນ້ອງ, ມັນເລີ່ມກອບແລ້ວ ໝາກກະບົກຍາມນີ້. ວິທີຜ່າເຮົາກໍຈະເຄາະອັນນີ້ກ່ອນໜ້ອຍໜຶ່ງ ໃຫ້ຫົວມັນປູໆ ແລ້ວເຮົາກໍຈະຄ່ອຍຜ່າ. ນີ້ງາມອີ່ຫຼີ ໂຕນີ້ໜ້າເຮັດສວຍ. ໝາກກະບົກຫັ້ນບັກຫຼາຍໆ ນີ້ພີ່ນ້ອງ ຢູ່ແຖວພຸ້ນ. ແຕ່ເຮົາກໍຕ້ອງລະວັງແດ່ເນາະ, ເຮົາຢ້ານໝາກກະບົກພາດ ເຮົາຢ້ານພ້າມັນຫຼຸດໃສ່ມື ຢ້ານພ້າຫຼຸດໃສ່ມື. ໂອ້ຍ ນີ້ຈະເປັນໝາກ ເອີຍ ກະຕາກກະດູ ນີ້ ໂຕນີ້ເປັນໝາກກະບົກ ອັນແງ່ມຕີນຄວາຍອີກແລ້ວພີ່ນ້ອງ. ດຽວມັນຈະປົນກັນ, ຜ່າແລ້ວເຮົາກໍດຶງອອກມາຂ້າງນີ້. ເຈັບເດ້ ຂ້ອຍຢ້ານແຕ່ມັນຖືກ. ນີ້ເປັນແງ່ມ ໄດ້ຫຼາຍເຕີບ. ບາດນີ້ກະເຮົາກະຊິເມືອ ບາດນີ້ເມືອຂົ້ວກິນຢູ່ຖຽງກ່ອນ ໄປເລີຍພີ່ນ້ອງເອີຍ. ເກັບເຄື່ອງກ່ອນບາດນີ້ ໃຫ້ກະຕາ ກະຕ້ອງເອົາຂຽງ ເອົາຂຽງ. ໄປເລີຍ ມາເລີຍ. ຕອນນີ້ຂ້ອຍກໍໄດ້ມາຮອດຖຽງແລ້ວ ບາດນີ້ຂ້ອຍກໍຊິດັງໄຟຂົ້ວໝາກກະບົກພີ່ນ້ອງເອີຍ. ອ່ອນໆ ນຳຈັ່ງແຊບ ເຮັດໄຟອ່ອນໆ